ໃສ່ມາ. ເອົາໄລ່ ເອົາ ອາຍ ເອີ ນາຍເອົາ ນາຍມັນໄລ່ເຈົ້າ ມັນຊິ ເອົາ ບັດນີ້ກໍກຳລັງຕິດຕັ້ງ. ໂຕລະເມັດມີບໍ່? ຕົ້ນກາບໍ່ມີບໍ່? ບໍ່ມີ. ຕິດຕັ້ງໃຫ້ເພິ່ນກ່ອນພີ່ນ້ອງ. ແມ່ຕູ້ ຫ້ອງນ້ຳແມ່ຕູ້ເຂົ້າໄດ້ແຫຼະ. ເຮົາກໍຝົນຕົກແລ້ວ ຝົນບໍ່ຕົກ. ເອົາ ພີ່ນ້ອງ ເປີດຄລິບເປີດພາບອີກ ບາດນີ້ກະຢູ່ບ້ານນ້ອງຕົ້ນກ້າເດີພີ່ນ້ອງເນາະ. ຄ່ອຍສະບາຍດີ ຄ່ອຍຄ່ຳຍາມແລງເດີພີ່ນ້ອງ. ເອົາ ກ່ອນອື່ນກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າຄືເດີມພີ່ນ້ອງ. ມື້ນີ້ບ່າວບຸນຄົງກະມາເຮືອນເນາະ ທາງນ້ອງຕົ້ນກ້າພີ່ນ້ອງເອີຍ ກະມາຕິດຕັ້ງໄຟໂຊລາເຊວເນາະພີ່ນ້ອງ. ທາງອ້າຍເພິ່ນຝາກມາເນາະ ທີ່ໃຫ້ບ່າວບຸນຄົງສະພານບຸນໃຫ້ວ່າ ອັນຊື້ແຜ່ນຊາກນີ້ແຫຼະ ອ້າຍທີ່ພໍ່ສີສະຫວັນນີ້ແຫຼະພີ່ນ້ອງເນາະ. ເພິ່ນທີ່ FC ກໍຄືຊິຮູ້ ເພາະວ່າເພິ່ນກໍເຄີຍຊ່ວຍເຫຼືອເນາະ ເຮັດເຮືອນເຮັດຫ້ອງນ້ຳເນາະ ທາງນ້ອງຕົ້ນກ້າພີ່ນ້ອງເນາະ. ເອົາ ຈັ່ງໃດກໍຂໍໃຫ້ອ້າຍຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ. ບໍ່ວ່າອ້າຍຊິເຮັດທຸລະກິດການງານໃດ ກໍຂໍໃຫ້ປະສົບຄວາມສຳເລັດໜ້າທີ່ການເງິນ ແລະ ການງານເນາະ. ສິ່ງສຳຄັນກໍຂໍໃຫ້ອ້າຍສຸຂະພາບແຂງແຮງເນາະ ໝົດຄອບຄົວເນາະ. ຕອນນີ້ກະບ່າວບຸນຄົງກະ ເພິ່ນຝາກມາດົນແລ້ວພີ່ນ້ອງເອີຍ ຝາກເງິນມາກະຕັ້ງແຕ່ມື້ວັນສຸກຕອນແລງນີ້ແຫຼະເນາະ. ກະຈັ່ງໃດກະຂໍໂທດຂໍອະໄພນຳອ້າຍເນາະ ເພາະວ່າຕອນນັ້ນກະເປັນບັນທຶກກັບເປັນວັນເສົາກັບວັນທິດ ແລ້ວກໍແບບວ່າຖ້າວັນຈັນ ແລ້ວກະວ່າບ່າວບຸນຄົງກໍວ່າຊິໄປກົດວັນຈັນ ແຕ່ວ່າຍັງຄາວຽກເນາະ ເສຍຫຍ້າມັນນີ້ແຫຼະ ເສຍຫຍ້າໄຮ່ ເສຍຫຍ້າສວນ ກໍເລີຍວ່າ ເອົ້າ ຈັ່ງໃດກະເລື່ອນກ່ອນ ວ່າໃຫ້ແລ້ວໂຕນີ້ກ່ອນວ່າຊິໄປເນາະ. ເອົາ ຈັ່ງໃດກະມີແຕ່ຊິລຸ້ນນຳກັນພີ່ນ້ອງເນາະ. ເອົາ ເປີດພາບມາອີກບາດນີ້ພີ່ນ້ອງເນາະ ກະ ໂອ້ ເພິ່ນກະເຮັດບ່ອນທີ່ຕຽງນອນເນາະ ຕຽງນັ່ງຢູ່ຕາລາງເນາະ. ໂດຍ ສະບາຍດີເດີພໍ່ຕູ້ເດີ. ໂດຍ ສະບາຍດີແມ່ຕູ້. ສະບາຍດີ. ໂດຍ ໂດຍ ໄປ ເຮົາມາກັບທາງລູກສາວຄືເກົ່າພີ່ນ້ອງເນາະ. ໄດ້ຢູ່ດີມີແຮງບໍ່? ໂດຍ ຢູ່ດີ. ເສັງແລ້ວ? ເສັງແລ້ວ. ໄດ້ທີ່ຫຍັງ? ເອົາ ກະຄະແນນອາຈານ ອາຈານບໍ່ໄດ້ບອກ ເພາະວ່າອາຈານບອກວ່າຜ່ານ. ໂດຍ ຜ່ານໝົດ ເຂົາວ່າ. ໂດຍ ຜູ້ຕົກ. ໂດຍ ມາພີ້ໃສ່ ສອງຄົນຜູ້ຕົກ. ໂດຍ ມື້ນີ້ຖາມລູກສາວກ່ອນ ເພິ່ນກໍມາເສັງແນວໃດ ຜ່ານຢູ່ບໍ່? ບໍ່ຮູ້ ບໍ່ໄດ້ບອກ. ໂດຍ ເພິ່ນຍັງບໍ່ໄດ້ບອກບໍ່? ອັນນີ້ຄື ໝົດແລ້ວເສັງເນາະ. ໂດຍ ໝົດມື້ນີ້. ຄືວ່າບໍ່ໄດ້ຖາມເພິ່ນວ່າເປັນແນວໃດ ຜ່ານແລ້ວບໍ່ເນາະ? ບໍ່ຖາມກໍຜ່ານ. ໂດຍ ໂດຍ ເພິ່ນກະຜ່ານຮຽບຮ້ອຍແລ້ວ. ຜ່ານ. ໂດຍ ໂດຍ ເອົາ ຈັ່ງໃດກໍດີໃຈນຳນ້ອງເນາະ. ເປັນປີໜ້ານີ້ກະ ມ.ຫຍັງ? ມ.2 ມ.2 ຫຼື ມ.3 ມ.2 ເນາະ. ໂດຍ ໄດ້ແມ່ຕູ້ ຢູ່ດີມີແຮງບໍ່? ໂດຍ ດົນແລ້ວບໍ່ໄດ້ເຫັນມາເນາະ. ໂດຍ ແຮງດີໃຈແຫຼະ. ໂດຍ ເຮົາກະຄືແມ່ຕູ້ເຫັນແລ້ວກະຄາວຽກແດ່ເນາະ ກໍເລີຍແລ່ນໄປແລ່ນມາແຫຼະ ທັງເຮັດວຽກເຮືອນແດ່ ແລ້ວກະທັງ ກໍເລີຍແບບບາງເທື່ອເຮົາກໍມາຢູ່ເນາະແມ່ຕູ້ ແຕ່ວ່າເຮົາກໍບໍ່ໄດ້ຖ່າຍຄລິບເນາະ. ໂດຍ ເທື່ອກໍມາຢ້ຽມຢາມໃນນີ້ແຫຼະ ມາຮັກແພງຄືເກົ່າແຫຼະພີ່ນ້ອງເນາະ. ມື້ວານນີ້ແມ່ຕູ້ໄດ້ຜ່ານເຫັນອັນນັ້ນ ເບົາເພິ່ງເພິ່ນໄປ ບໍ່? ຂຶ້ນພູພຸ້ນແຫຼະ. ໂດຍ ບໍ່ເຂົ້າເຮືອນຫວາ? ກັບເບົາຈັນ. ຕອນໃດ? ວານນີ້. ວານນີ້. ເອີ ໃສ່ບັກເພິ່ງບໍ່ມີ. ເອົ້າ ມີ ເອົາຂຶ້ນໄປພຸ້ນ. ເອີ ບັກເພິ່ງ. ຕອນໃດ? ມື້ວານຫຼືມື້ຊືນນີ້ບໍ່? ກໍວ່ານີ້ກໍ ມື້ຊືນ ແມ່ນແຫຼະ ນີ້ໄປກັບໄຊນີ້ແຫຼະ ໄປຫາທາງນ້ອງອັນນ່າ ຢູ່ຄົນກະມຸນີ້ແຫຼະ ເພິ່ນໄປເຮັດວຽກ ແລ້ວກະມີເຂົ້າປຸ້ນ. ເອີ ແມ່ນ ນັ້ນ ແມ່ນ ໂອ້ ເຫັນອັນນ່າ ແບບວ່າຕິດຕາມແດ່ເດີ ຄັນຢ້ານເຂົາຂາຍເຂົ້າສານເຂົ້າຫຍັງຫັ້ນ. ອໍ ຂາຍແຜ່ນຊາກອີ່ຫຍັງກໍບອກແດ່ເດີ. ໂດຍ ໂດຍ ເຮົາຊິ ເພາະວ່າທາງກຸ່ມເຮົາກໍແຈ້ງແລ້ວພີ່ນ້ອງ ແຈ້ງ ໂດຍ ນາຍບ້ານກໍແຈ້ງແລ້ວເປັນທີ່ຮຽບຮ້ອຍ ເພິ່ນກໍຍັງປຶກສາເບິ່ງ ຫາບ່ອນທີ່ເພິ່ນຂາຍກ່ອນ. ຈັ່ງໃດກໍຂໍໃຫ້ເຫັນ ຫຍັງເກາະ ເຫັນແນ່ນອນກ່ອນຈັ່ງບອກ. ໂດຍ ແມ່ນແຫຼະ ເຫັນແຜ່ນຊາກ ແນ່ນອນນີ້ ແຜ່ນຊາກກໍບໍ່ແມ່ນແຜ່ນຊາກໃຫຍ່ດອກ ແຜ່ນຊາກນ້ອຍໆນີ້ແຫຼະ ແຜ່ນຊາກບໍ່ແມ່ນແບບນີ້ ບໍ່ແມ່ນ ຈັ່ງນັ້ນກໍຂ້ອຍຊິໃຫ້ເຈົ້າເບິ່ງຮູບເດີ ແລ້ວກໍເປັນຫູເປັນຕານຳກັນນີ້ແຫຼະ ເພາະວ່າຢ້ານເຂົາເຈົ້າຂາຍຢູ່ບ້ານທາງນ້ອງຕົ້ນກ້າ ແລ້ວກໍໄດ້ແບບວ່າແຈ້ງເພິ່ນກ່ອນ ເພິ່ນເຫັນລະ ເຂົ້າສານ ແລະ ໂຄມເພິ່ນເອົາ ແລ້ວກໍໂທລະສັບໜ່ວຍໜຶ່ງ ໂທລະສັບທາງນ້ອງຫັ້ນແຫຼະ. ສາມແນວເນາະ ສີ່ ສີ່ແນວ ທາງອັນນ່າ ໂຄມ ເຂົ້າສານ ສອງ ແລ້ວກະແຜ່ນຊາກ ສາມ ສາມ ແມ່ນ ສີ່ ໂທລະສັບ ໂທລະສັບສີ່ແນວເພິ່ນເອົາ ແລ້ວຄູ່ພ້ອມໃດ ໄລ່ ເຫັນບໍ່ ທາງທີມງານເຂົ້າມາ ພໍດີນ້ອງກໍເຂົາກໍຢ້ານນະ ແບບວ່າຢູ່ປ່າ ມັນເປັນເຫດແບບນີ້ ເພິ່ນກໍໜີ ບອກໃຫ້ຫົວໜ້າໄປເອົາໄວໆ ເພິ່ນກໍໄປຢູ່ເຊໂປນນີ້ແຫຼະ. ໂດຍ ພໍດີໄປຮອດພຸ້ນກະ ມື້ວານນີ້ເພິ່ນກໍໂທມາວ່າຢາກໄປຫຼິ້ນຢູ່ເຮືອນນີ້ແຫຼະ ບ່າວບຸນຄົງກໍປຶກສາເພິ່ນແລ້ວວ່າ ທາງອັນເຈົ້າໜ້າທີ່ເພິ່ນເນາະ ຢູ່ກຸ່ມ ເພິ່ນວ່າໃຫ້ ດີແທ້ກໍໃຫ້ຜູ້ເກີດເຫດຫັ້ນແຫຼະແຈ້ງ ເພາະວ່າຮູ້ ແມ່ນ ຮູ້ທີ່ໄປທີ່ມາເພິ່ນຫັ້ນນະ ວ່າແນວໃດການໄປການມາເພິ່ນ ເພິ່ນຊິອັນນັ້ນແນ່ເນາະ. ມີແຕ່ວ່າບ່າວບຸນຄົງກໍຊິໂທຖາມເພິ່ນອີກເນາະພີ່ນ້ອງ ໃຫ້ເພິ່ນມາແຈ້ງກຸ່ມ ແລະ ໄປທາງບ່າວບຸນຄົງນີ້ແຫຼະ ເພາະວ່າບ່າວບຸນຄົງກໍສົງສານເພິ່ນເນາະ ເພາະວ່າເພິ່ນຢູ່ອາໄສຢູ່ນີ້ເຫັນ ກະຄົນທຸກຍາກນີ້ແຫຼະ ຄັນບໍ່ທຸກຍາກເພິ່ນກໍບໍ່ມາດອກເມືອງເຮົານີ້ ຄິດເບິ່ງ ແມ່ນ ກິນ ຍັງເວົ້າວ່ານອນຂີ້ດິນກິນ ແມ່ນ ແນວນັ້ນແຫຼະ ເພິ່ນກໍທຸກຍາກນີ້ແຫຼະ ມາປະເທດເຮົາກໍ ຈັກຄົນເຂົາ ຜູ້ດຽວ ສອງຄອບຄົວ ບໍ່ ແບບວ່ານັ້ນຫັ້ນ ຄົນມາຄູ່ຫັ້ນນະ ຜູ້ດຽວ ແຕ່ວ່າຢູ່ຫັ້ນສອງຄອບຄົວ ຫ້າຄົນທັງໝົດ. ໂດຍ ເນາະ ມັນເປັນແນວນັ້ນເຫດຜົນ ແມ່ນ ຄັນວ່າເຫັນແລ້ວກະບອກແຊແດ່ ເຫັນ ໂດຍ ບອກເຮົານີ້ແຫຼະ ຊິບອກເນາະ ຄັນເຫັນ. ໂດຍ ຄັນເຫັນບ່ອນນັ້ນບ່ອນນີ້ ບໍ່ ຄັນເຫັນແລ້ວກະ ແຈ້ງຂ້າງໃນ ຄັນເຫັນແລ້ວເພິ່ນວ່າຢາກຂາຍໄຟໂຊລາເຊວນີ້ກະມີແຕ່ເອົາໂລດ ເອົາແລ້ວກະ ເອົາກະເອົາໄວ້ເນາະ ແມ່ນ ເອົາໄວ້ ແລ້ວກະຮູ້ວ່າໃຜຂາຍຫັ້ນນະ ມັນຊິເປັນແນວນັ້ນ ແມ່ນແຫຼະ ໂດຍ ຄືຊິແມ່ນແຫຼະ ເພາະວ່າບ້ານເຂົາເຈົ້າບໍ່ມີໄຟຟ້າໝົດເທົ່ານີ້ ແມ່ນແລ້ວວະ? ມີເດ້ ມີບໍ່? ມີແຕ່ແມ່ຕູ້ບໍ່ມີເນາະ ມີແຕ່ເຮືອນແມ່ນີ້ ໂດຍ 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 ກັບອັນເຮືອນຫຼັງນັ້ນບໍ່ມີນະ ໂດຍ ຕຽງນະບໍ່ມີ. ເອົ້າ ພີ່ນ້ອງເນາະ ກໍມີແຕ່ຊິມອບໄຟໂຊລາເຊວໃຫ້ທາງນ້ອງຕົ້ນກ້າ ແລະກໍທາງແມ່ຕູ້ເນາະ. ເອົາ ໄປ ເຮົາກໍຊິໄປຕິດຕັ້ງໃຫ້ເພິ່ນກ່ອນພີ່ນ້ອງເນາະ. ຊື້ມາກະ ໂອ້ ແພງ ກະບໍ່ໄດ້ແພງພີ່ນ້ອງ ເພາະວ່າບ່າວບຸນຄົງຊື້ມາ ໄຟໂຊລາເຊວບ່າວບຸນຄົງກະ 750,000 ອັນນີ້ 800,000 ພໍເອົາແລ້ວນີ້ ໂຕນີ້ 300 ວັດ ໂຕຂອງບ່າວບຸນຄົງຫັ້ນມີແຕ່ 200 ວັດ ນີ້ ຊິຕິດຕັ້ງ ຕິດຕັ້ງໃຫ້ພໍ່ຕູ້ແມ່ຕູ້ກ່ອນ ຕັ້ງຢູ່ເທິງພຸ້ນລະ ເທິງຫຼັງຄາພຸ້ນລະ 300 ວັດ ແມ່ນ ລອງກ່ອນ ຕາເອົາມາຊ່ວຍຖ່າຍໄວ້ ຖ່າຍ ຖ່າຍ ດີໃຈບໍ່? ດີໃຈ ໂອ້ຍ ດີໃຈແຮງ ດີໃຈ ຊິໄດ້ແຈ້ງເລີຍບັດນີ້ເນາະ ແມ່ຕູ້ເນາະ ໄດ້ແຈ້ງ ເອົາໄດ້ໄຟນ້ອຍກ່ອນ ຈັ່ງໄດ້ໄຟໃຫຍ່ ກິນເຂົ້າກິນນ້ຳແລ້ວລະໝົດ ໂດຍ ປະຢັດແລ້ວ ນີ້ ຄົບອີ່ຫຍັງ ນີ້ກະ ບໍ່ປະຢັດ ຕົ້ນກ້າກໍດີໃຈຄືຫຍັງຢູ່ ໃສ່ສາກ ນີ້ ຕົວນີ້ໃສ່ສາກພີ່ນ້ອງ ຊິສາກໂທລະສັບສຳບາຍ ເພາະວ່າ ແມ່ໃຫຍ່ໃຈດີເພິ່ນກໍວ່າ ວ່າໄດ້ໄຟນ້ອຍກ່ອນ ສູ້ໆເອົາ ຍັງໄດ້ໄຟໃຫຍ່ອີກ ທາງເອື້ອຍກັບອ້າຍເພິ່ນນີ້ແຫຼະເນາະ ທີ່ຊ່ອຍມານີ້ແຫຼະ ເພິ່ນກໍບໍ່ໄດ້ລືມດອກ ແຕ່ວ່າ ຂອບໃຈຫຼາຍ ດີໃຈຫຼາຍ. ອັນນີ້ເພິ່ນເຫັນແບບວ່າ ເອົາ 300 ວັດເດີ ບ່າວບຸນຄົງວ່າ ເທົ່າໃດລາຄາ ແລ້ວກໍ ອັນ ເພາະວ່າໃຫ້ນ້ອງສາກໂທລະສັບ ມັນສະບາຍ ສາກໂທລະສັບແມ່ນຫຍັງດອກ ໂຕ 200 ວັດ ອັນກໍບໍ່ແຮງພີ່ນ້ອງ ທາງບ່າວບຸນຄົງບໍ່ແຮງປານໃດ ກໍເລີຍເອົາໂຕ ໂດຍ ບໍ່ແຮງປານໃດ ເອົາ 300 ນີ້ ໂຕມັນໃຫຍ່ ສາກໂຄມບໍ່ໄດ້ ເອົາໄວ້ດີໆ. ສາກໂຄມໄດ້ໝົດເລີຍ ຄັນບໍ່ມີໃສ່ສາກໂຄມ ບໍ່ມີໃສ່ໂຄມ ໃສ່ສາກໂຄມ ມີແຕ່ຊິສາກໂຄມ ຕິດຕັ້ງໃຫ້ນ້ອງກ່ອນເນາະພີ່ນ້ອງ. ເຈົ້າເອີຍ ສະຫວ່າງ ເອົາໄດ້ ຂອງວ່າໂຕ່ງ ເອົາຄຸ ເອົາໃນ ເຈົ້າວ່າຊິຄົນຫາບໃສ່ຄຸ ບັດນີ້ຊຸກນ້ຳບໍ່ແຜ່ ນ້ຳເທື່ອລະໜ້ອຍ ນ້ຳກໍຢາກເພ ເຂົາແປງແລ້ວ ເຂົາແປງບໍ່ໄດ້ ເພຄືເກົ່າ. ຍອມຂາດນ້ຳມັນນີ້ກໍໄດ້ ຈັກເທົ່າໃດປີແລ້ວ ເຫິງແລ້ວ. ແລ້ວ ແລ້ວນະ ປູກມັນຕົ້ນຍັງແມ່ຕູ້? ແລ້ວ ແລ້ວ ແລ້ວມື້ຊືນນີ້. ໂດຍ ແລ້ວມາເຮັດແນວໃດ ຝົນບໍ່ຕົກເລີຍ ແຕ່ປູກ. ໂອ້ ເຮົາຫຍ້າຫົກອີ່ຫຼີແມ່ຕູ້. ເຈັດມື້ນີ້ແຫຼະ. ໄປອັນນັ້ນແລ້ວ ຂ້ອຍໄປອັນນັ້ນ ບ້ານດົງນ້ອຍ ບ້ານດົງໃຫຍ່ຫັ້ນແຫຼະ ໄປເຮັດອັນນັ້ນນຳເຂົານະ ຮັບຈ້າງເຂົານະ ປູກມັນຕົ້ນ. ເຮົາຄ່ານັ້ນແຫຼະແມ່ຕູ້ ຮັບຈ້າງ ຄ່າເສຍຫຍ້ານີ້ ຮັບຈ້າງໄປປູກມັນຕົ້ນເຂົາແຫຼະ ເຂົາໃຫ້ 400,000. ໂດຍ ໃຫ້ 400,000 ແລ້ວມາແຕ່ພຸ້ນກໍຊື້ເລີຍ ຊື້ອັນນັ້ນກົກມັນຕົ້ນຄືເກົ່າ. ໂດຍ ແລ້ວຈັ່ງໄດ້ໄປປູກ. ເອີ ເນາະ ຊື້ເອົາບໍ່ແມ່ຕູ້? ຊື້ເອົາໂດຍ. ທີ່ວ່າໄປຂໍບໍ່ໄດ້ບໍ່? ໂອ້ ຂໍນຳໃຜ ໃຜກໍບໍ່ມີ ໃຜກໍບໍ່ມີ ເຫັນເຂົາວ່າໄປນອນເຮືອນອັນນັ້ນ ຂ້ອຍໄປນອນອັນນັ້ນ ເຮືອນນັ້ນ ລູກລຸງສະເລີແຕ່ກີ້ຫັ້ນເດ້ ລຸງສະເລີ ເຈີສະເລີຫັ້ນ ຜູ້ຕາຍນັ້ນ ໄປນອນເຮືອນລູກລາວ ປູກມັນຕົ້ນ. ໃຫ້ມື້ເທົ່າໃດແມ່ຕູ້? ຈັກ ເຄີຍໄປສາມມື້ ເຂົາໃຫ້ 400,000. ໂດຍ ໂດຍ. ມາແຕ່ພຸ້ນກໍເລີຍຊື້ອັນນັ້ນກົກມັນຕົ້ນ ອັນນັ້ນ ເອົາເຂັມກັບອັນນັ້ນຢອຍອັນນັ້ນນະ. ໄດ້ໄຟຟ້າແລ້ວ. ໄດ້ໄຟຟ້າແລ້ວບັດນີ້. ໄດ້ແລ້ວ. ມີໄດ້ໄຟຟ້າແຕ່ເກົ່າບໍ່ເນາະ? ມີໄດ້. ມີໄດ້ໄຟຟ້າ ມີໄດ້ເງິນນະ ເອົາໄດ້ໝົດ. ເອີ ນັ້ນແຫຼະ. ນີ້ແຫຼະໄຟຟ້ານີ້ແຮງດີ ດັບກໍບໍ່ໄດ້ດັບເດ້ ໄຟນີ້ນະ. ໄຟຟ້າເລີ່ມມັນກໍດັບ ແມ່ນ ຍຸບຄືກັນໄດ໋. ຖ້າເລີ່ມມັນດັບແມ່ນຖືກແລ້ວ ເພາະວ່າ ມັນດັບແລ້ວມັນກໍຕື່ນອີກ. ຕື່ນອີກ ຕື່ນກໍຢ້ານເລີຍຂ້ອຍ. ຊິຢ້ານອີຫຍັງ? ຢ້ານແລ້ວ ຢ້ານມັນລະເບີດແລ້ວ. ມັນບໍ່ລະເບີດດອກ. ເຮົາກໍມອດແມ່ນເອີຍ. ບໍ່ມີບ່ອນມອດໄດ໋ ຄັນວ່າເຈົ້າບໍ່ຖອດສາຍພຸ້ນ. ກໍມີແຫຼະນີ້ ນີ້ມອດນີ້. ມີແຫຼະເນາະ. ເອີ ມີ ມອດ ອັນນີ້ຈະໄດ້ ມອດຣີໂມດ. ອັນນີ້ເປີດ ອັນນີ້ປິດ. ນີ້ ມາ ເພິ່ນກະ ມັນກະອັນນີ້ເປີດ ອັນນີ້ປິດ. ອັນຊັກແບັດຕົວນັ້ນເຮີ້ຍ. ໂດຍ ໄປ ໄປນັ່ງຢູ່ຕຽງ ຕິດຕັ້ງໃຫ້ທາງນ້ອງຕົ້ນກ້າກ່ອນ ພີ່ນ້ອງເອີຍ. ເອົາຂຶ້ນບ່ອນນີ້ແຫຼະ. ນີ້ຕິດຫັ້ນແຫຼະ. ຄືໄປທາງລາຄາພຸ້ນນະ ສະບາຍ. ແມ່ນ ເຊື່ອໄວ້ເທິງລາຄາແລ້ວແຫຼະນີ້. ທາງນັ້ນມັນບໍ່ຮົມບໍ່ໄດ້ ເວລາໃຊ້ເວັນຂຶ້ນແປະໃສ່ລາຄາເລີຍ ມັນຈະເຕັມມາ ມັນຈະແປະຢູ່ຄົນເດີຈ້ະ. ເດີດັງນີ້ ເບິ່ງກັນເດີ ເດີ ຈະຍື່ນໃຫ້ນະ. ຄັນໄດລະກາຍຂຶ້ນໄປຫັ້ນ. ມັນຊິໄດ້ບໍ່ຂຶ້ນນີ້? ຂຶ້ນບໍ່ໄດ້ດອກພໍ່ ຂຶ້ນບໍ່ໄດ້ກໍບໍ່ຕ້ອງຂຶ້ນນະ. ຂຶ້ນໄດ້ບໍ່? ບໍ່ໄດ້ເນາະ. ໄດ້ຢູ່ ແຕ່ວ່າມັນ ເບິ່ງກ່ອນເດີ ໄຟໂຊລາເຊວຊິແຕກ ບໍ່ແມ່ນ. ເວລາແບບວ່າລົມພັດມັນຢ້ານມັນປິວນະ. ເອີ ແມ່ນ ໂດຍ ມີແຕ່ວ່າເບິ່ງກ່ອນ ຫາວິທີກ່ອນພີ່ນ້ອງ. ເອົາເຊືອກມັດຄັກແນ່ແລ້ວ. ພໍ່ກໍຂຶ້ນເທິງພຸ້ນແລ້ວເນາະ. ປ້າ ພຸ້ນ ທາງພໍ່ພຸ້ນ ຢູ່ເທິງພຸ້ນແລ້ວເນາະ ພຸ້ນ. ເອົາ ເອົາ ເຮັດບັດນີ້ ພຸ້ນ. ອັນນ່າ ຕົ້ນກ້າເອີຍ ເອົາອັນນັ້ນແດ່ ສາຍເຫຼັກລວດໃຫ້ແດ່ເດີ. ລວດ ແມ່ນ ຂ້ອຍຊິມັດເພື່ອຢ້ານແບບວ່າລົມພາຍຸມາເດ້. ເຫຼັກລວດ ເຫຼັກລວດຍັງຢູ່ບໍ່? ເອົາ ພີ່ນ້ອງເນາະ ຕອນນີ້ກະຊິຕິດໃຫ້ທາງນ້ອງເນາະ ເພາະວ່າທາງອ້າຍ ທາງຜູ້ໃຫຍ່ເພິ່ນລະວ່າຕິດຕັ້ງໃຫ້ເພິ່ນແດ່ເດີ ເພິ່ນກໍບໍ່ເປັນຕິດຕັ້ງ ເພາະວ່າເຮົາກະຍັງຊິເອົາອັນເຫຼັກລວດເນາະ ມັດໂຕນີ້ ຫານໂຕນີ້ ເພາະວ່າຢ້ານມັນ ເວລາຝົນຕົກ ຟ້າຮ້ອງ ຫຼືວ່າອັນລົມພັດມັນແຮງແລ້ວມັນຊິປິວ ກໍເລີຍວ່າເອົາມັດກ່ອນ ເອົາສາຍມັດກ່ອນ ເອົາມັດເຮັດໃຫ້ມັນຄັກໆກ່ອນພີ່ນ້ອງເນາະ. ພຸ້ນມັນກະເອົາແລ້ວສາຍເຫຼັກລວດເນາະ ລົງໄປເຮືອນກ່ອນ ສາຍເຫຼັກລວດເນາະ ພຸ້ນ ພໍ່ຢູ່ເທິງພຸ້ນແຫຼະ. ປະຕູກັບຕົ້ນກ້າຜິດກັນແຫຼະ. ຖາມພໍ່ ກໍ ພຸ້ນ ພໍ່ກໍມັດໃສ່ສາຍເຫຼັກລວດແລ້ວເນາະ. ໂອ້ ຄວາມຮ້ອນມື້ນີ້ນະ ຢືນໜຶ່ງເລີຍເນາະ ຮ້ອນອີ່ຫຼີເນາະ. ໂອ້ຍ ມັດໄມ້ຢູ່ເທິງຫຼັງຄາ. ແລ້ວ ແລ້ວບໍ່? ແລ້ວ. ອໍ ພຸ້ນ ພັດກໍບໍ່ປິວດອກ. ເອີ ມືດ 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 ພັດເບິ່ງແບບນີ້ເຮືອນກະໃຫຍ່ດີເນາະ ເນາະ. ໂອເຄ ລົງບາດນີ້ ໄປລົງພີ່ນ້ອງ ເຈີ ຖ່າຍເຈີ. ກໍຮ້ອນແຮງນີ້ເນາະ ເອົາ ຕັ້ງຢູ່ນີ້ເນາະ ປະຕູເນາະ ຂ້າງເນາະ ຢູ່ໃສ ຕົ້ນກາງຢູ່ໃສ ຢູ່ນີ້ເນາະ. ແມ່ນ ວ່າຊາຍຍາວບໍ່? ຍາວ ຮອດບໍ່ ຮອດທີ່ເຂົາຈະຕັ້ງ ບໍ່ ຕັ້ງຢູ່ນີ້ ກິນເຂົ້າກິນນ້ຳຢູ່ນີ້ ເຮີ້ຍ ໄປຕັ້ງຢູ່ພຸ້ນ ພໍ່ຕູ້ຊິກິນເຂົ້າຢູ່ພຸ້ນຢູ່ບໍ່? ຢ່າໃຫ້ແຈ້ງແນ່ ແຈ້ງນີ້ ອັນນັ້ນ ບໍ່ໄດ້ຮອດໄດ້ເຫັນ ແມ່ນ ບໍ່ຮອດ ຕົ້ນກາເນາະ ແມ່ນ ຫຼືວ່າຕັ້ງຢູ່ນີ້ບໍ່? ແຈ້ງໝົດເລີຍ ນີ້ແຈ້ງໝົດ ຮອດຫ້ອງຕົ້ນກາເລີຍນີ້ ເນາະ ອັນໃນຕຳຫຼວດ ຮະ ໃນ ໃນສະບາຍ ຕົວນີ້ບໍ່? ກາງເນີ້ຍ ເອີ ບ່ອນກີ້ ບ່ອນກີ້ ໃນບໍ່? ເອີ ໃນ ບ່ອນໃນ ບ່ອນໃນບໍ່? ຄັນບ່ອນໃນກ່ອນກໍບັງ ບ່ອນໃນ ໃນເປະໃນ ໃນເນາະ ໄດ້ເລີຍ ວ່າໄອ້ຕັ້ງ ເຈົ້າ ຕັ້ງພວກໃດ ໂອເຄ ຕັ້ງລຳຕັ້ງ ໄອ້ເຕະ ໂອ້ ດອກ ປະຍາປັດ ຍາເຕະປັດເດ້ ສະບາຍແຫຼະ ຕົ້ນກ້າຊິຊຸບໂທລະສັບນີ້ ຊຸບໝ່ອງນີ້ເລີຍເດີ ຕົ້ນກ້າເດີ ນີ້ຊຸບໝ່ອງນີ້ ແລ້ວກໍປະໄວ້ຖົງນີ້ເລີຍ ໂອເຄ ສະບາຍ ເວຣີກູດແຫຼະ. ນັ້ນ ໂຄຕີມີບໍ່? ຕົວເຫຼັກຕະປູມີບໍ່? ມີ. ຕອກໃຫ້ເພິ່ນກ່ອນພີ່ນ້ອງ ຕິດຕັ້ງໃຫ້ນ້ອງຕົ້ນກ້າກ່ອນ ງາມເລີຍ ແຈ້ງໝົດຮອດພຸ້ນແຫຼະ ແຈ້ງຮອດຫ້ອງຕົ້ນກ້າເລີຍ. ໂອ້ ນີ້ ຄັນຢາກແຈ້ງຢູ່ນີ້ ເຮົາກໍຫຍັບມາພີ້ອີກ ຕອກໝົດເລີຍຕະປູ ບໍ່ຍາກດອກນີ້ ເນາະ ແມ່ຕູ້ເນາະ ແມ່ນບໍ່? ອັນຕອກຂະເໝນຍັງຖືກພະດານນີ້ ບໍ່ ນີ້ກິນ ຕະປູເນາະ ໄງ ຕະປູໝວກໄງ ຕະປູເຮົາລະເທົ່າໃດ ຕະປູກໍເອົາຄຳ ເອີ ມາຕະປູເຮົາເຕະ ບໍ່ປູຢູ່ ໃນໝວກກໍບໍ່ໝວກ ພຸ້ນເນາະ ຍັງຕໍ່ໄຟຢູ່ ເວລາຕອນກາງຄືນກໍປິດມ່ານເທົ່ານີ້ເນາະ ແມ່ຕູ້. ມາໄວ້ຫັ້ນ ຝົນຕົກຈັ່ງເອົາລົງ ຝົນຕົກ ຝົນຕົກ ບໍ່ລົງຍາກ ມັນຮ້ອນ. ແມ່ຕູ້ບໍ່ຕ້ອງຢ້ານດອກ ຊິແຕກມັນບໍ່ແຕກດອກ. ນີ້ ໂຕແຮງ ຢ້ານ ອັນນີ້ຢ້ານພະດານນີ້ແຕກ. ກໍມອດແລ້ວເນາະ ມອດ ສັກເລີຍ. ໂອ້ ສັກໂຄມຕັ້ງຫຼາຍ ສັກໂຄມກະ ສັກໂຄມ ເອົາໄດ້ສັກໂຄມ ແຕ່ສັກອັນທີ່ໂທລະສັບເດ້ ສັກໂທລະສັບ ສັກໂຄມເອົາ ໂຕມາເດ້ ໂຕເດ້ ໂຕໄປລຸ້ນເນາະ ຄັນລຸ້ນໂທລະສັບເດ້ ແຕ່ໂທລະສັບໄທຊີ ແຕ່ ນີ້ພີ່ນ້ອງ ຄັນຍາຍໆ ຍາຍໆ ຍາຕາຍາຍຈະເຈີ ຄັນຍາຍໆ ກິນຈອນໄດ້ ຍາຕາຍກິນຈອນໄດ້ ມີສອງບ່ອນເດີ. ຍາຍໆ ເບິ່ງ ຕາຍາຍເຈາະໄດ້ ຄັນຍາຍ ໄອ້ບັງຊຸຄີຍາຍນັ້ນໄດ້ ປຸບ ນີ້ເຫັນບໍ່ ນີ້ ອັນຕາຊະລົວບອກ ໂອ້ ມັນເຕະຊະລົວ ໂອ້ ຊະລົວນະ ຕະປູຂ້າງແອ ບາດຈຸປາງານ ນີ້ ຄັນຍາຕັ້ງໃນກະດານໄດ້ ໃຊ່ ເຮົາກໍ ໄດ້ກະວັດຕັ້ງໃນ ກະວັດຕັ້ງຕະປູນີ້ເລີຍ ນີ້ກໍໄດ້ ໃຊ່ ບໍ່ຍາກ ຫຼືວ່າຕັ້ງຢູ່ນີ້ກໍໄດ້ ໃຫ້ມັນແຈ້ງຢູ່ພຸ້ນເລີຍ ຫ້ອງຕົ້ນກາເລີຍ ຕັ້ງຢູ່ນີ້ແຫຼະ ແຈ້ງຮອດຫ້ອງຕົ້ນກາ ແຈ້ງຮອດແຖວນີ້ພ້ອມນີ້ ແຖວບັນໄດພ້ອມ ໄດ້ ອັນນັ້ນ ໄອ້ຕົວນັ້ນ ຕຶດ ຣີໂມດ ຣີໂມດ ທາງນີ້ ເອີ ສັກໄດ້ເດີ ນີ້ປະຕູເດີ ສັກໄດ້ເດີ ນີ້ປະຕູເດີ ໄດ້ບໍ່? ໄດ້ ໄດ້ ສັກ ເອົາມາ ມາ ສັກເລີຍບໍ່? ນີ້ເປີດເດີ ຕົ້ນກາ ເປີດເດີ ເປົ່າແຮງເດີ ນີ້ເຫັນຊຸບຕົວນີ້ແຫຼະ ຕົວລະ ເຈີ ສັກແລ້ວນີ້ ຊິເປັນຫຍັງ? ຕົວແມ່ນຕົວໄຫນເນາະ ຕົວແມ່ນຕົວນີ້ມາຊື່ຂີ້ເດີ ຕົວນັ້ນຈະ ໂອ້ຍ ນີ້ເນາະ ນີ້ຮະ ຕຶດ ສັກແລ້ວເດ້ນີ້ ໃຫ້ມັນເຂົ້າແລ້ວເດ້ ແດງເນາະ ແມ່ນ ໃຊ່ ເຂົ້າເລີຍບໍ່ໄດ້ ນາຍຕົ້ນກ້າ ຂໍຕັ້ງມືວິທີເປີດມາພີ້ ອັນນີ້ເປີດເດີ ນີ້ເດີ ຕົວນີ້ໃຊ້ສັກນ້ອຍ ເປີດນີ້ ອັນນີ້ປິດນີ້ ບໍ່ ມັນຊິ ອັນນ່າ ບໍ່ຕ້ອງບີບກໍໄດ້ນະ ນີ້ມັນເປັນລະບົບມັນຢູ່ແລ້ວ ຄັນວ່າ ຮອດຕອນກາງຄ່ຳມັນກໍເປີດເອງ ມັນເປີດເອງມັນເລີຍ ລະບົບມັນເລີຍນະ ເວລາມອດນັ້ນມອດບໍ່ໄດ້ເນາະ ເວລາມອດ ຕົວນີ້ມອດ ມອດແລ້ວມັນມອດເອງ ຄັນແຈ້ງແລ້ວມັນມອດເອງມັນ ຄັນເປືອງຈະອັນນະປັດ ແມ່ສະຫວັນບອກວ່າ ຄັນຢາກນອນລະມອດ ເພິ່ນວ່າ ມັນມອດກໍໄດ້ ຊິເປັນຫຍັງນີ້ ຕົວນີ້ຄັນມອດນີ້ ວ່າຢາກນອນລະມອດ ຕົວສີແດງໆນີ້ ຄັນເຮົາມອດ ເຮົາປະຢັດໄຟເດ້ ເອີ ນັ້ນແຫຼະ ນີ້ເຫັນ ເອົາຕົວແດງໆນີ້ເຫັນ ມອບເຫັນ ນີ້ຢູ່ລຸ່ມນີ້ກໍໄດ້ພໍ ກໍແຮງດີ ແບບວ່າຄັນວ່າເດິກແລ້ວເຮົາຢາກນອນຫັ້ນນະ ເອີ ຢາກນອນ ອັນນີ້ ເຮົາຢາກເປີດກໍເປີດຄືເກົ່າ ສີແດງຄືເກົ່າ ໃນໜູເປີດ ຕົວນີ້ ຕົວນີ້ ໃນໜູເປີດ ໂອເຄນີ້ ໂອເຄ ເຫັນບໍ່ ທີ່ໃນອາປັດ ໃນອາປັດ ຕົວນີ້ມອດ ຕົວນີ້ ໃນປືນໂອເຄ ໃນຫຳ ກະນາປັດຫຳ ໃນເປີດຫຳ ຫຳຕົ້ນກາ ແດງນີ້ເດ້ ຕົວແດງນີ້ກໍມອດຄືກັນນັ້ນແຫຼະ ມອດມັນຕະກະລັກເທົ່າຕົວໃນ ຕົວໃນມອດເນາະ ຕົວໃນ ຕົວຕາ NO ໂນນີ້ ຕົວໃນຄືເປີດນະ ເປີດນີ້ເຫັນ ຕົວໃນຈະອາປັດ ຕົວນັ້ນໄດ້ແຈ້ງເຫັນ ເອີ ເບິ່ງຊິສາກມືຖື ໃນເຈາະລະນະແກ ໃນ ມັນຈະເຈາະໄມ່ໄດ້ ເຈາະ ເຈາະ ນັ້ນນະ ຕາເວັນເຈາະ ຕາຊ່ອງ ຕາຊ່ອງ ຢູ່ດອກ ໃຊ່ກັນນະ ເຫັນ ໂອ້ ຄັກແລ້ວບາດນີ້ ພຸ້ງພຸ້ນຮອດຫ້ອງຕົ້ນກ້າເລີຍນີ້ ອ້າວ ກິນເຂົ້າກິນນ້ຳບາດນີ້ ຄັນປະຕູຢາກແຈ້ງຢູ່ຫັ້ນ ແລ້ວກະຍ້າຍຕົວນີ້ປະຢູ່ນີ້ ເຫັນປະຕູ ໂອ້ ຂອບໃຈຫຼາຍໆເລີຍ ແມ່ຕູ້ ແມ່ຕູ້ນອນໝ່ອງໃດ ໝ່ອງນອນໝ່ອງນີ້ ຕັ້ງໃຫ້ເປັນທີ່ຮຽບຮ້ອຍແລ້ວ ທາງແມ່ຕູ້ ປະຕູເນາະ ເອົາ ຈັ່ງໃດກໍດີໃຈນຳນ້ອງຕົ້ນກ້າເນາະ ທີ່ໄດ້ໄຟແສງສະຫວ່າງແລ້ວພີ່ນ້ອງ ນີ້ແຈ້ງແລ້ວບັດນີ້ເນາະ ໄຟໂຊລາເຊວ ໄຟໂຊລາເຊວແລ້ວພີ່ນ້ອງ ເອົາ ມີແຕ່ໃຫ້ທາງນ້ອງ ແລ້ວກະພໍ່ຕູ້ແມ່ຕູ້ເນາະ ຂອບບຸນຂອບຄຸນທາງອ້າຍ ແລ້ວກະຍັງມີເງິນທີ່ເຫຼືອກະຊິມອບໃຫ້ນ້ອງເລີຍເນາະ ເງິນເຫຼືອກະ ກູ ກູ ທັງໝົດ 1,600,000 ແຕ່ກະເຮົາຊື້ໄປກະອັນ 800,000 ຊື້ໄປ 800,000 ແລ້ວກະເງິນທີ່ເພິ່ນມອບໃຫ້ຕອນນັ້ນແຫຼະ ຕອນນີ້ເອົາປາກະປ໋ອງໃຫ້ນ້ອງຕົ້ນກ້າເນາະ ໂດຍ ທີ່ປາກະປ໋ອງ ແລ້ວກະຊິມອບໃຫ້ທາງອ້າຍຫຼັງແດ່ ປາກະປ໋ອງ ທັງໝົດທັງມວນກະອັນ 400,000 ກັບ 480,000 ນີ້ແຫຼະ ເພາະວ່າເພິ່ນອຸດໜູນຮ້ານບ່າວບຸນຄົງນີ້ແຫຼະ ແຕ່ວ່າເພິ່ນໂອນດຽວນີ້ເພິ່ນກໍວ່າມີແຕ່ຫັກເລີຍເດີ ເທົ່າໃດຄ່າ ຈຳນວນທີ່ຊື້ເຄື່ອງຢູ່ຮ້ານບ່າວບຸນຄົງເນາະ ເຫຼືອຈາກນັ້ນແລ້ວກະຊື້ໄຟໂຊລາເຊວ ແລ້ວກະເຫຼືອໄຟໂຊລາເຊວ ເຮົາກໍຊິມອບເງິນໃຫ້ທາງນ້ອງອີກພີ່ນ້ອງ ຍັງເຫຼືອຢູ່ 300,000 ນີ້ເນາະ. ມັງຕຸຍລັອກ ຍັງເງິນໄອ້ຫຼັງນີ້ບັດນີ້. ໜຶ່ງ ສອງ ພໍດີ 300,000 ນັ້ນ. ຍັງເງິນໄອ້ຫຼັງ ມາລະໄອ້ຫຼັງ. ອໍ ນີ້ 400,000 ນີ້ ນີ້ແຫຼະ ໜຶ່ງ ສອງ ສາມ 300,000 ສີ່. ເອົາ 300,000. ເອົາ ມັນເບິ່ງກ່ອນ. ເອົາໃຫ້ເພິ່ນໃບ 50 ແລ້ວຕົວນັ້ນ ໃຫ້ເພິ່ນ ຢ້ານເພິ່ນຊິປັນແມ່ຕູ້ ພໍ່ຕູ້ເດ້ ເນາະ. ຄືເອົາໄວ້ໃສ່ເລີຍ ປັນພໍ່ຕູ້ແມ່ຕູ້. ເອົາໃບ 50 ບໍ່ ເປັນກະ ໃບ 50 ໃບໜຶ່ງ. ຊ່າງອັນນີ້ເລີຍ. ໃບຫຍັງກໍໄດ້ເນາະ ເປັນການເນາະ. ແສນກໍໄດ້ ໃບ 50 ກໍໄດ້ ໃບ 50 ມັນສະບາຍ. ໃບ 50 ສະບາຍປັນແມ່ຕູ້ເນາະ. ເຫຼືອທີ່ຊື້ເຄື່ອງພີ່ນ້ອງເນາະ 300,000 ກັບ ໃຫ້ເພິ່ນ 30 ພັນ 300,000 30 ພັນ. ໂດຍ ທີ່ເຫຼືອທີ່ຊື້ເຄື່ອງຊື້ຂອງນີ້ ຊື້ອັນນັ້ນ ແລ້ວກໍໄລ່ມາລວມຫັ້ນ ເພາະວ່າເພິ່ນຝາກໃຫ້ບ່າວບຸນຄົງເນາະ ຈຳນວນໃຫ້ທາງນ້ອງຕົ້ນກ້າກະ ອັນ ເທົ່າໃດ 75 ດອນ 75 ດອນ ເພາະລາວສົ່ງເງິນມາໃຫ້ບ່າວບຸນຄົງກະ 25 ດອນ ແລ້ວກະໃຫ້ຊື້ເຄື່ອງຊື້ຂອງນ້ອງຕົ້ນກ້າຕອນນັ້ນແຫຼະພີ່ນ້ອງ. FC ຫຼາຍຄົນກະຄືຊິຮູ້ ບ່າວບຸນຄົງມອບໃຫ້ກ່ອນແລ້ວເນາະ ທີ່ເຄື່ອງຂອງ ເພາະວ່າອ້າຍເພິ່ນວ່າມອບໃຫ້ນ້ອງເລີຍເດີເນາະ ກະແບບວ່າອ້າຍຊິໂອນເງິນໃຫ້ເນາະ ໄປແລ້ວ ເພິ່ນກະໂອນເປັນທີ່ຮຽບຮ້ອຍແລ້ວ. ບັດນີ້ເຮົາກະຫັກໂຕຄ່າເຂົ້າຄ່ານ້ຳ ຊື້ໄຟໂຊລາເຊວນີ້ກະຍັງເຫຼືອຢູ່ 300,000 ປາຍ ແລ້ວກະຊິມອບໃຫ້ນ້ອງເລີຍ 300,000 ກັບ 30 ພັນ ພີ່ນ້ອງເນາະ. ເພິ່ນຝາກມາກະທັງໝົດກະ 150 ດອນ ແລ້ວກະໃຫ້ອ້າຍຫຼັງ ແລ້ວກະ 50 ດອນເນາະ ໃຫ້ອ້າຍຫຼັງ 50 ດອນ ແລ້ວກະໃຫ້ທາງບ່າວບຸນຄົງໃສ່ນ້ຳໝອກນ້ຳມັນ ເຕີມນ້ຳໝອກນ້ຳມັນເນາະ ໂອເຄ 25 ດອນ ແລ້ວກະກາຍຫັ້ນລະເພິ່ນວ່າໃຫ້ຊື້ໄຟໂຊລາເຊວເນາະ ແລ້ວກະສົ່ງເງິນແຕ່ຕອນນັ້ນແຫຼະ ເພາະວ່າອັນນັ້ນ ຕ້ອງເຮົາມອບໃຫ້ເຄື່ອງຂອງໃຫ້ທາງນ້ອງຕົ້ນກ້າ ແລະ ທາງອ້າຍຫຼັງພ້ອມ ລວມໝົດເນາະ. ຈຳນວນກໍຄືບ່າວບຸນຄົງວ່າແຫຼະ 400,000 ກັບ 480,000 ເນາະ ແລ້ວກໍເຫຼືອໂຕນີ້ແຫຼະ ເຫຼືອທີ່ເຮົາຊື້ເຄື່ອງຂອງນີ້ແຫຼະ ຊື້ມອເຕີໄຊນີ້ ໂດຍ ມອບໃຫ້ທາງນ້ອງຕົ້ນກ້າເນາະ 300,000 30 ພັນເນາະ 30 ພັນ. ໂດຍ. ສອງຄົນນັ້ນກໍເບິ່ງຢູ່. ເນາະ ເປັນຈັ່ງໃດກໍມີແຕ່ໃຫ້ນ້ອງຕົ້ນກ້າ ແລ້ວກໍທາງແມ່ຕູ້ເນາະ ຂອບຄຸນທາງອ້າຍເນາະ ທີ່ຊົດຊ່ອຍໃນຄັ້ງນີ້ ໄຟໂຊລາເຊວແລ້ວເນາະ. ຈັ່ງໃດກໍມີແຕ່ສູ້ໆເດີແມ່ຕູ້ເດີ. ໂດຍ. ລູກກໍເປັນກຳລັງໃຈໃຫ້ເນາະ ກໍຮັກແພງນີ້ແຫຼະເນາະ. ທາງນ້ອງຕົ້ນກ້າກໍບໍ່ມີໃຜເພິ່ງເນາະ ກໍມີແຕ່ເພິ່ງແມ່ຕູ້ ແມ່ຕູ້ນີ້ແຫຼະ ແບບວ່າທາງພໍ່ຕູ້ເພິ່ນກໍເຈັບໂຊນີ້ແຫຼະພີ່ນ້ອງເນາະ. ແມ່ນ. ໂດຍ. ເຮັດຫຍັງກໍຄືວ່າແຫຼະ ເມື່ອຍເນາະ ແມ່ຕູ້ ພໍ່ຕູ້ເນາະ. ມີແຕ່ ມີແຕ່ແມ່ຕູ້ນີ້ແຫຼະ ເຮັດວຽກເຮັດຫຍັງ ທາງນ້ອງຕົ້ນກ້າກໍເຮັດຢູ່ ພີ່ນ້ອງ ກໍຄືວ່າແຫຼະ ເພິ່ນກໍ ຊື້ຢາແຫຼະ ຢາລາວວຽດ. ເອົ້າ ຈັ່ງໃດກໍໃຫ້ນ້ອງຕົ້ນກ້າຂອບບຸນຂອບຄຸນທາງອ້າຍເນາະ. ເອົາ ຂອບບຸນຂອບຄຸນ ຂອບໃຈຫຼາຍໆ ທາງແມ່ສີສະຫວັນ ແລະ ທາງຄອບຄົວ ທາງພໍ່ລຸງຫຼາຍໆເດີ ແລະ ຂໍໃຫ້ພະເຈົ້າອວຍພອນ ຂໍໃຫ້ໄດ້ຫຼາຍກວ່ານີ້ ແລະ ຂໍໃຫ້ລ່ຳໆລວຍໆເດີ ຂໍໃຫ້ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ອາຍຸຍືນຍາວເດີ ສາທຸ. ສາທຸເນາະ. ເອົາ ຂອບຄຸນແມ່ສີສະຫວັນ. ໂອ້ຍ ດີມຸກດີໃຈແລ້ວ ໄດ້ໄຟແລ້ວ ແສງສະຫວ່າງແລ້ວໃນເຮືອນນີ້. ໂອ້ຍ ມຸກດີໃຈຫຼາຍໆລູກເອີຍ. ແລ້ວກໍຂອບຄຸນນັ້ນ ໃຫ້ເຈົ້າຢູ່ດີມີແຮງ ໃຫ້ໄດ້ເງິນໄດ້ຄຳລູກເອີຍ. ເຈັບຢ່າໃຫ້ໄດ້ ໄຂ້ຢ່າໃຫ້ມີ. ຄັນຮັກແພງແມ່ນີ້ໝົດເທົ່ານັ້ນ ສຸດໃຈເລີຍເດີ ແມ່ສີສະຫວັນຮັກແພງລູກນີ້ ແມ່ນີ້ ກັບອ້າຍຕົ້ນກ້າ ກັບພໍ່ຕູ້ແມ່ຕູ້ນີ້ ໝົດເທົ່ານັ້ນລະ ຊ່ຳລູກຄິງໆນີ້ແຫຼະລູກເອີຍ. ຂ້ອຍຂອບມຸກຂອບໃຈຫຼາຍໆ ບຸນມີຂ້ອຍແຫຼະ ແລ້ວກໍຂອບໃຈນຳບ່າວບຸນຄົງ ໂດຍ ເພິ່ນນັ້ນເຮັດແລ່ນໃຕ້ແລ່ນເໜືອຢູ່ ບໍ່ປະບໍ່ຖິ້ມຂ້ອຍລູກເອີຍ ເບິ່ງແຍງໝົດທັງສອງ ແລ້ວກໍອ້າຍຫຼັງກໍເບິ່ງ ເຂົາບໍ່ປະບໍ່ຖິ້ມແມ່ນີ້ ລູກແຮງກະເຕັກແຫຼະ ມັນແມ່ນຫຍັງກໍຫຍັງກໍໄດ້ໝົດ ເຮືອນຊານກໍໄດ້ ເຮືອນກໍຫຼັງບັກໃຫຍ່ ແລ້ວກໍໄດ້ໄຟກໍໄດ້ນຳ ຫ້ອງນ້ຳກໍມີແລ້ວ ຂ້ອຍຂອບມົກຂອບໃຈຫຼາຍໆ ລູກເອີຍ ໃຫ້ອາຍຸຍາວນານໝັ້ນຍືນເດີ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ເດີໜ້າຕໍ່ໄປນະ ຫຼັບໄດ້ເງິນໝື່ນ ຕື່ນໄດ້ເງິນລ້ານນະລູກເດີ ສາທຸ. ອ້າວ ຂອບມຸກຂອບໃຈທາງແມ່ສີສະຫວັນກັບທາງພໍ່ລຸງຜູ້ໃຫຍ່ເພິ່ນ ຂອບມຸກຂອບໃຈ ແຕ່ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ແຕ່ໃຫ້ອາຍຸໝັ້ນຍືນ ໃຫ້ຄິດສິ່ງໃດໃຫ້ໄດ້ສິ່ງນັ້ນ ຄິດເງິນໃຫ້ໄດ້ເງິນ ຄິດຄຳໃຫ້ໄດ້ຄຳ ຄັນວ່າເຮັດວຽກເຮັດງານກໍໃຫ້ໄດ້ກວ່ານີ້ອີກ ຜູ້ລຸງເພິ່ນໃຫ້ໄດ້ກວ່ານີ້ອີກ ໃຫ້ເຂົາຕື່ມອີກເງິນເດືອນ ໃຫ້ໄດ້ຫຼາຍ ອາຍຸໃຫ້ໝັ້ນຍືນ ໃຫ້ອາຍຸຍາວໝັ້ນຍືນ ສາ ສາທຸເນາະ. ເອົາ ຈັ່ງໃດກໍມີແຕ່ບ່າວບຸນຄົງເນາະ ທີ່ເປັນໃນນາມເປັນສະພານບຸນໃຫ້ທາງອ້າຍເນາະ. ເອົາ ຈັ່ງໃດກໍຂອບບຸນຂອບຄຸນທາງອ້າຍເນາະ ອ້າຍໃຫຍ່ໃຈດີເນາະ ທາງພໍ່ສີສະຫວັນ ແລະ ແມ່ສີສະຫວັນ ຂໍໃຫ້ສຸຂະພາບແຂງແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ບໍ່ວ່າອ້າຍຊິເຮັດທຸລະກິດການເງິນໃດ ກໍຂໍໃຫ້ປະສົບຄວາມສຳເລັດໜ້າທີ່ການເງິນ ແລະ ການງານເນາະ. ສິ່ງສຳຄັນກໍຂໍໃຫ້ອ້າຍສຸຂະພາບແຂງແຮງເນາະ ເບິ່ງລູກຫຼານຕໍ່ໄປເນາະ. ຈັ່ງໃດກໍຂອບຄຸນຂອບຄຸນທີ່ໄວ້ວາງໃຈບ່າວບຸນຄົງເນາະ. ສິ່ງສຳຄັນ ຂໍໂທດຂໍອະໄພທີ່ບ່າວບຸນຄົງກໍບໍ່ໄດ້ກົດເງິນແຕ່ຕອນນັ້ນ ແຕ່ວ່າຍັງຄາວຽກ ກໍຄືອ້າຍເຫັນນີ້ເນາະ ຄາວຽກ ຈັກເຮັດວຽກເສຍຫຍ້າມັນນີ້ແຫຼະ. ເອົາ ຈັ່ງໃດກໍ ເອົາ ສຳລັບຄລິບນີ້ບ່າວບຸນຄົງກໍຊິຂໍຄຳວ່າລ່ຳລາພໍ່ແມ່ພີ່ນ້ອງເນາະ ຄ່ຳມືດຕື່ນຕາແລ້ວ. ເອົາ ຄລິບນີ້ໄປແລ້ວເດີ ສະບາຍດີ.